ແຕ່ອັນດັບ 3 ແລະ ອັນດັບ 4 ມາແລ້ວສຳລັບບັ້ງສຸດທ້າຍ. ສະບາຍດີໝູ່ເພື່ອນ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ມາພົບມາພໍ້ກັນກັບຊ່ອງຈັນເຈົ້າ Channel. ມື້ນີ້ບ່າວຈັນເຈົ້າຍັງຢູ່ທີ່ນະຄອນປາກເຊ ແຂວງຈຳປາສັກ ກະໄປເກັບພາບບັນຍາກາດບຸນອອກພັນສາປະວາລະນາເນາະ ການແຫ່ໂຄມໄຟ ດັ່ງຄລິບທີ່ຂ້ອຍໄດ້ລົງໄປກ່ອນໜ້ານີ້. ມື້ນີ້ຂ້ອຍຈະເອົາຄລິບການເສັງກອງທີ່ເປັນກິດຈະກຳມີສະເພາະເຂດແຂວງພາກໃຕ້ ກໍຄືແຂວງຈຳປາສັກ ໂດຍສະເພາະເມືອງໂພນທອງ ເພາະວ່າກິດຈະກຳການເສັງກອງສ່ວນໃຫຍ່ເພິ່ນຈະຈັດຂຶ້ນໃນງານບຸນບັ້ງໄຟ ແຕ່ວ່າພິເສດເນາະ ນະຄອນປາກເຊກໍໄດ້ເຊີນໝູ່ບ້ານທີ່ວ່າມີການເສັງກອງນັ້ນມາຮ່ວມງານຢູ່ໃນງານບຸນຊ່ວງເຮືອຢູ່ທີ່ນະຄອນປາກເຊ ແລະກະຍັງມີອີກຫຼາຍໆກິດຈະກຳເນາະ ບໍ່ວ່າຈະເປັນການຕີມວຍ ກ່ອນໜ້ານີ້ກໍມີການແຫ່ໂຄມໄຟເນາະ ແຫ່ໂຄມໄຟ ແຫ່ເຮືອໄຟ ສ່ວນຢູ່ນ້ຳກໍມີການລອຍກະທົງເນາະ ການໄຫຼເຮືອໄຟ ດັ່ງທີ່ຄລິບກ່ອນໜ້ານີ້ບ່າວຈັນເຈົ້າໄດ້ລົງໃຫ້ທຸກຄົນໄດ້ເບິ່ງ ແລະກະມື້ອື່ນກໍຍັງມີຄລິບບຸນຊ່ວງເຮືອຢູ່ທີ່ນະຄອນປາກເຊ ມີເຮືອເຂົ້າຮ່ວມເກືອບ 40 ລຳເນາະ. ແຕ່ວ່າພາບທີ່ເຮົາເຫັນຢູ່ນີ້ກໍເປັນກິດຈະກຳການເສັງກອງ ແລະກະມີການຕັດສິນເສັງເອົາທີໜຶ່ງເນາະ ກໍຄືຈະມີກຳມະການຢູ່ຫ້າທ່ານ ກຳມະການຫ້າທ່ານນີ້ຈະເຮັດໜ້າທີ່ຟັງສຽງກອງ ຟັງສຽງກອງວ່າສຽງກອງຂອງຜູ້ໃດ ຂອງບ້ານໃດຫັ້ນແຫຼະ ຂອງບ້ານໃດສຽງແໜ້ນ ສຽງທຸ້ມ ສຽງແຮງ ແລ້ວກະເບິ່ງກຳລັງການຕີຂອງຜູ້ຕີກອງເນາະ ຈະມີຢູ່ສາມຄົນຕີກອງ ຈະປ່ຽນສະຫຼັບກັນ ແລ້ວກຳມະການຈະໃຫ້ຄະແນນຢູ່ໃນນັ້ນເນາະ ວ່າໃຜຈະໄດ້ຄະແນນ ກຳມະການມີຫ້າຄົນ ບ້ານໃດໄດ້ຄະແນນສູງກໍຈະເຂົ້າຮອບຕໍ່ໆໄປ ຈົນໄປຮອດຊິງຊະນະເລີດ. ເອົາເປັນວ່າບັນຍາກາດການເສັງກອງຈະມີຄວາມມ່ວນຊື່ນ ຈະມີບັນຍາກາດແບບໃດ ກະເຮົາໄປຮັບຊົມຮັບຟັງພ້ອມໆກັນເລີຍພີ່ນ້ອງ. ເມືອງຄູນ ວົງສີແດງ ທ່າຫຼວງ ເມືອງສີຟ້າ. ສຳລັບບ້ານທ່າຫຼວງນີ້ກໍປະຫວັດບໍ່ທຳມະດາເນາະ ເປັນແຊ້ມປີ 2016 ສຳລັບບ້ານທ່າຫຼວງນີ້ ແລ້ວກໍຮອງແຊ້ມປີ 2017 ທ່າຫຼວງນີ້ ໂອ້ໂຫ ປີ 2018 ໂອ້ໂຫ ບໍ່ທຳມະດາ ທ່າຫຼວງວົງຟ້າ. ຄົນທີສອງ ສ່ວນໂນນຄູນນີ້ກໍເຄີຍໄດ້ ໄມຫຼຸດ ໄມຫຼຸດພີ່ນ້ອງ ໄມຫຼຸດ. ອ້າວ ແຕ່ບໍ່ທັນແລ້ວ ທັນນັ້ນຮຸບແລ້ວ. ມັນມີຫຍັງເນາະເກີດຂຶ້ນເທິງເວທີ? ໂອ້ໂຫ ອາດຈະວ່າຄ້ອນຫຼຸດມືບໍ່ ຫຼືວ່າໜ້າຂາດເນາະ. ໂອ້ ຄົນທີສາມບັດນີ້ ຍັງຄົນທີສາມ ຍັງອີກຄົນສຸດທ້າຍ. ຍົກເລີຍ ເພິ່ນວ່າຍັງອີກຍົກໜຶ່ງ ຈັດເລີຍ. ຢູ່ທີ່ກຳມະການແລ້ວບັດນີ້. ຈົບລົງໄປທັງສາມທ່ານເນາະ ຫຼືວ່າສາມຊຸດ. ຂໍສຽງຕົບມືໃຫ້ຜູ້ເສັງແດ່ເດີ. ບໍ່ທັນຮູ້ວ່າໃຜຊະນະ ລະຫວ່າງໂນນຄູນກັບບ້ານທ່າຫຼວງ ມາຈາກເມືອງໂພນທອງ ມີແມັດໂພນທອງກັນເອງເນາະ. ຜູ້ໃດຊະນະຈະໄປພໍ້ກັບບ້ານໂພນທອງເນາະ. ຄູ່ນີ້ຜູ້ໃດຊະນະຈະໄປພໍ້ກັບບ້ານໂພນທອງ. ພີ່ນ້ອງ ນີ້ຄືການເສັງກອງ ເປັນທີ່ຮຽບຮ້ອຍແລ້ວ. ຖືວ່າອາຈານສອນເພັດໃຫ້ທາງບ້ານທ່າຫຼວງຊະນະ 3 ຕໍ່ 0 ສຽງ. ຈານທີສອງ ອາຈານສີທອງ ໃຫ້ທາງດ້ານທ່າຫຼວງຊະນະ 2 ຕໍ່ 1 ສຽງ. ຄົນທີສາມ ຖ້າເປັນຊື່ຂອງທ່າຫຼວງ ກໍຖືວ່າທ່າຫຼວງຊະນະ ບໍ່ຕ້ອງລຸ້ນຄົນທີສີ່ທີຫ້າເນາະ. ທ່ານທີສາມ ອາຈານບຸນເຕັມ ຂັນອາສາ ຈາກນະຄອນປາກເຊ ໃຫ້ທາງດ້ານທ່າຫຼວງຊະນະ 3 ຕໍ່ 0. ລຸ້ນໄປເລີຍ ຄົນທີສີ່ ອາຈານພູວຽງ ໃຫ້ທາງດ້ານທ່າຫຼວງຊະນະ 2 ຕໍ່ 1. ຄົນທີຫ້າ ອາຈານສຸກປະເສີດ ໃຫ້ທາງດ້ານທ່າຫຼວງຊະນະ 2 ຕໍ່ 1. ຖືວ່າທ່າຫຼວງຊະນະ 5 ຕໍ່ 0. ໂອ້ ຂໍສຽງຕົບມືອີກສຸດຍອດ. ຫາຍໃຈຫາຍຄໍພີ່ນ້ອງ. ບັດສົ່ງເຂົ້າຮອບ ໄປພົບກັບຜູ້ຊະນະລະຫວ່າງບ້ານທາງແດງກັບເມືອງປາກຊ່ອງ. ໂອ້ ສົ່ງຊ້າຍ ສົ່ງຊ້າຍເນາະ 5 ຕໍ່ 0 ນະ. ສຳລັບຝັ່ງແດງເນາະ ຝັ່ງແດງນີ້ເຄີຍເປັນແຊມມາແລ້ວ ປີ 2015 2015 ແລ້ວກໍປີມາກໍມາ 2018 ນີ້ຕົກຮອບເນາະ ເພາະວ່າໄປພໍ້ກັບນະຄອນປາກເຊໃນປີນັ້ນເນາະ ເພາະວ່ານະຄອນປາກເຊເປັນ ສຳລັບຝັ່ງແດງເຄີຍໄດ້ເປັນຮອງແຊມປີ 2015 ປີທຳອິດວັດທີ່ເອກການແຂ່ງຂັນເສງກອງ. ສ່ວນປາກຊ່ອງເນາະ ມາປີ 2016 ຕົກຮອບທຳອິດເນາະ ແຕ່ວ່າມາປີຕໍ່ມານີ້ ປີນີ້ເນາະ ຄິດວ່າອາດຈະໄປໄກກວ່າເກົ່າເນາະ. ທາງທ່ານຮອງເຈົ້າເມືອງ ເມືອງປາກຊ່ອງກໍມາເອງປີນີ້ເນາະ ຄືທ່ານບຸນລິດເນາະ ທ່ານບຸນລິດ ເທບບຸນສູງ ວ່າຊັ້ນເນາະ ທ່ານບຸນລິດ ເທບບຸນສູງ ແລ້ວກໍຮອງນາຍບ້ານພູເກັດ ໝັ້ນມະນີກໍມາເນາະ ຮອງນາຍບ້ານທ່ານພູເກັດ ໝັ້ນມະນີ ຈາກບ້ານທົ່ງກະຕ່າຍ. ຂໍສຽງປາກຊ່ອງແດ່. ນີ້ ມາເອງກັນເນາະ ຫົວຍັງກູ້ໄພເທວະດາ ມະຫານາທີຫ້ວຍຫອກ ທົ່ງກະຕ່າຍ ກະຕ່າຍຫຼາຍບໍ່? ຊິເບິດແລ້ວເນາະຊ່ວງນີ້ ກະຕ່າຍເປັນລາຄາ. ຂໍສຽງປາກແດງ ຫຼືວ່າຄຸ້ມຫົວຄຳເດີ. ໂອ້ ເພາະວ່າແອບມັນຫອມມາເອງມື້ນີ້ເນາະ. ບໍ່ແນ່ບໍ່ນອນແລ້ວເນາະ ປາກຊ່ອງກໍບໍ່ທຳມະດາແລ້ວ. ໂອ້ໂຫ ຖິ່ນກຸມມະດຳກໍບໍ່ທຳມະດາແລ້ວ ມື້ນີ້ມາໃນຊຸດຢູ່ມຸມຟ້າ ເສື້ອສີຄືກັນຢູ່ນະ ຕີແຕ່ວ່າມຸມຄົນລະມຸມ. ຄົນທີສອງ. ໂອ້ໂຫ ເຍົາວະຊົນຈາກເມືອງປາກຊ່ອງນີ້ບໍ່ທຳມະດາ. ສຸດທ້າຍ ຄົນສຸດທ້າຍນະ ຢ່າໃຫ້ຝາສະຫຼົງຫຼຸດກັນແລ້ວເດີ. ພະຍານາກມາແລ້ວເດ້. ໃຄຢູ່ດອກ ນາກນ້ອຍ ບໍ່ແມ່ນນາກໃຫຍ່. ລອງສຽງ ລອງສຽງ ລອງສຽງ. ເສງກອງເນາະພີ່ນ້ອງ ມີແຫ່ງດຽວໃນປະເທດລາວ. ມີທີ່ນະຄອນປາກເຊເນາະ ແຂວງຈຳປາສັກ. ເອົາ ຟັງຄຳຕັດສິນຈາກຄະນະກຳມະການຫ້າທ່ານ. ຟັງຄຳຕັດສິນນະພີ່ນ້ອງ. ທ່ານທີໜຶ່ງ ອາຈານສອນເພັດ ໃຫ້ທາງດ້ານປາກຊ່ອງຊະນະ 3-0. ທ່ານທີສອງ ອາຈານພູວຽງ ໃຫ້ທາງດ້ານປາກຊ່ອງຊະນະ 2-1 ສຽງ. ທ່ານທີສາມ ອາຈານສຸກປະເສີດ ໃຫ້ທາງດ້ານຝັ່ງແດງຊະນະ 2-1. ມີດມັນບໍ່ອອກ. ຝັ່ງແດງຕີຕື້ນຂຶ້ນມາແລ້ວ. ຖ້າຫາກວ່າສຽງຕໍ່ໄປເປັນຂອງປາກຊ່ອງ ປາກຊ່ອງອາດຈະຊະນະ, ຖ້າເປັນຂອງຝັ່ງແດງ ອາດຈະລຸ້ນຮອດຄົນທີຫ້າເນາະ. ກຳມະການເດີ ສອງຄົນມັນ ຄົນທີສີ່ ອາຈານສີທອງ ໃຫ້ທາງດ້ານປາກຊ່ອງຊະນະ 2-1. ຄົນທີຫ້າ ອາຈານບຸນເຕັມ ໃຫ້ທາງດ້ານປາກຊ່ອງຊະນະ 3-1 2-1. ຖືວ່າປາກຊ່ອງຊະນະ 4-1 ສຽງ. ປາກຊ່ອງຈະໄປພໍ້ກັບທາງດ້ານສົງຊາຍເດີພີ່ນ້ອງ ໃນຮອບສີ່ທີມ. ປາກຊ່ອງ ເອົາ ພີ່ນ້ອງ ຂໍລາຍງານອີກເທື່ອໜຶ່ງເນາະ ສຳລັບການແຂ່ງຂັນເສງກອງ ທາງຄະນະກຳມະການເມື່ອກ່ອນເພິ່ນວ່າຈະ